ຂ້ອຍຢາກຮູ້ນະ ລາວໄປພໍ້ແນວໃດລະ ສາວມົນໄປຕົກຫຼຸມມັກແລ້ວ ລາວໄປເວົ້າແນວໃດນະ ຂ້ອຍຢາກຮູ້ຫັ້ນນະ. ອັນນີ້ FC ຢາກຮູ້ນຳບໍ່ເນາະ ພີ່ນ້ອງເນາະ. ເອົາ ກໍໃຫ້ເມຍກ່ອນວ່າ ມັກບ່າວຕົ້ນຈັ່ງໃດເນາະ ໃຫ້ເມຍຕອບກ່ອນ ໄດ້ຊິບໍ່? ເຫັນຄວາມດີເພິ່ນຫັ້ນແຫຼະ. ໂອ້ ມັກໂດຍຄວາມດີ ຄວາມດີ ຄວາມດີ ຄວາມຈິດໃຈຄວາມດີເພິ່ນຫັ້ນແຫຼະ. ອັນ ເຮົາຖາມແດ່ ຖາມແດ່ ອັນແລກໆ ອັນລາວໄປຫາເຈົ້ານີ້ ລາວໄປຫາແບບວິທີໃດ? ເພິ່ນບໍ່ໄດ້ມາຫາ ເພິ່ນມາສົ່ງໝູຢູ່ ສົ່ງໝູ. ແມ່ນ ເພິ່ນມາສົ່ງໝູ ເພິ່ນຂາຍໝູ ເພິ່ນມາສົ່ງໝູຢູ່ຮ້ານ. ໂອ້ ເພິ່ນກໍເລີຍຢອກແຕ່ລະມື້ ແຕ່ລະມື້ຊີ້ນະ. ເວົ້າງ່າຍ ມາຢອກໄກ່ ມາຢອກໄກ່ນະ. ໂອ້ ເວົ້າງ່າຍໆ ກະ ແຊວກັນຫຼິ້ນຫັ້ນແຫຼະເນາະ. ບໍ່ ແຢບໆເບິ່ງ ແຢບໆເບິ່ງ ຄັນເວົ້າງ່າຍໆ ກະແບບວ່າ ຄັນໃສ່ເບັດໃສ່ເຫຍື່ອລອຍ ມັນຊິກັດບໍ່ປາໂຕນີ້ ປະມານ ຊິຕອດບໍ່ເນາະ ຊິຕອດບໍ່ ຕອດລະຫ້າວເລີຍນະ. ກໍຄືເພິ່ນໄປສົ່ງໝູແລ້ວກໍຢອກ. ແມ່ນ. ໂອ້ ຢອກປະມານຈັກເດືອນ? ເກືອບປີໜຶ່ງນະ. ໂອ້ ເກືອບປີພຸ້ນນະ. ແມ່ນ. ໂອ້ ແລະເຮັດຈັ່ງໃດ ເພິ່ນຂໍເບີຖອກເບີໂທບໍ່ ຫຼືໃດໆ? ບໍ່ ເພິ່ນບໍ່ໄດ້ຂໍເລີຍ ຄືແບບ ມີເຟສກັນຢູ່ແລ້ວນະ ມີເຟສກັນຢູ່ແລ້ວ ແຕ່ວ່າຢອກເຊົ້າຢອກແລງຫັ້ນນະ. ມີເຟສກັນຢູ່ແລ້ວ. ໄອ້ຕົ້ນກໍເຮັດງານຢູ່ນີ້ບໍ່? ເຊົ່າຫ້ອງຢູ່ນີ້ບໍ່? ຢູ່ພຸ້ນເນາະ ຕອນນັ້ນເນາະ. ແມ່ນ. ໂອ້ ເປັນທາງດ່ວນ ກຳລັງແບບມາຢູ່ນຳກັນ ກໍມາຍ້າຍໄປຢູ່ນີ້ ໂອ້ ໃກ້ໝ່ອງເຮັດງານນະ. ກໍຄືອ້າຍຢອກໆນີ້ປະມານປີໜຶ່ງ. ແມ່ນ. ແລະຈີບກັນເປັນຈິງເປັນຈັງນີ້ປະມານຈັກປີ? ແບບຄຸຍກັນຈິງຈັງແບບວ່າ ປະມານ 2-3 ເດືອນນີ້ແຫຼະ. 2-3 ເດືອນ ໄດ້ຜົນເລີຍແມ່ນບໍ່? ແມ່ນ. ຄືວ່າຢອກກັນຢູ່ແລ້ວ ຢອກກັນເຊົ້າແລງຢູ່ແລ້ວຊີ້ນະ. ໂອ້ ຕອນເຊົ້າຕອນແລງກໍເຫັນໜ້າກັນຢູ່ແລ້ວ. ໂອ້ ຕອນເຊົ້າກໍໄປຫາ ຕອນແລງກໍໄປຫາ. ຄືແບບວ່າຕອນໄປສົ່ງໝູຕອນແລງ ຕອນເຊົ້າເນາະ ມາສົ່ງໝູ ຕອນແລງກໍຄືແບກນ້ຳແຂງ. ໂອ້ ຄືອ້າຍແບບທຳງານຮັບຈັອບແບກນ້ຳແຂງນະຕອນນັ້ນ. ໂອ້ ກໍຄືວ່າ ເຫັນກັນຢູ່ແລ້ວເນາະ. ແມ່ນ ຄືແບບ ຄືແຖວນີ້ແບບ ຄືອ້າຍເປັນພີ່ໃຫຍ່ຄົນອື່ນນະ ຢູ່ແຖວນີ້ນະ. ໂອ້ ຄືເລື່ອງເຮັດວົງເຮັດບັດ ເລື່ອງໄປ ຕມ ກໍຄືອ້າຍນີ້ຕ້ອງນຳພາ. ໂອ້ ນ້ອງບໍ່ຮູ້ໃຫ້ຄຳແນະນຳພາໄປຫຍັງ ຄືມີຫຼາຍຄົນ ຄືບ່າວຈີ ບ່າວຫຼັງ ແມ່ນຫຍັງ ໂອ້ ຄືເຮົາເປັນຜູ້ນຳພາ ເປັນຜູ້ໃຫຍ່ນະ ເປັນອ້າຍໝູ່ ວ່າງ່າຍຊະ. ເປັນຫຼັກ ເວົ້າງ່າຍໆ ເປັນຫຼັກ ເປັນຫຼັກ. ບໍ່ວ່າແຕ່ເລື່ອງເຮັດວົງເຮັດບັດ ເລື່ອງສີດວັກຊີນໂຄວິດ ເຮົາກໍແບບ ໂອ້ ເຮົາເປັນພີ່ໃຫຍ່ຢູ່ນີ້ນະ ວ່າງ່າຍ ເຮົາມາຢູ່ນີ້ກ່ອນເພື່ອນ ເພິ່ນ ອາຍຸຫຼາຍກວ່າເພື່ອນ. ເພິ່ນນີ້ກໍພາໄປສີດໂຄວິດຄືກັນບໍ່? ໜ້າຈະພາໄປບໍ່ເນາະ ລືມເນາະ ພາໄປບໍ່? ຕອນພາໄປຫັ້ນບໍ່ ມາຢູ່ນຳກັນແລ້ວ. ໂອ້ ກໍຄຸຍກັນແບບວ່າຈິງຈັງ 3 ເດືອນ ແລ້ວກໍເຮັດຈັ່ງໃດຈຶ່ງຕັດສິນໃຈວ່າຊິເອົາຜູ້ນີ້ເປັນພໍ່ຂອງລູກ ແບບລາວເວົ້າຄຳໃດ? ເອົ້າ ຖາມຢາກຮູ້ຄືກັນເດ້ນີ້. ບໍ່ໄດ້ເວົ້າ ບໍ່ໄດ້ເວົ້າ ຄືແບບວ່າ ເບິ່ງຕອນໂຄວິດຫັ້ນເນາະ ແບບຂ້ອຍອັນມື້ເຮັດງານແດ່ ບໍ່ເຮັດແດ່ ສະຫຼັບເຮັດ ເຮັດງານກໍໄດ້ວັນລະ 150 ເພາະວ່າຊ່ວງໂຄວິດເດ້ ເຂົາ ໂອ້ ເປີດຂາຍກັບບ້ານ. ໂອ້ ເປີດຂາຍ ແລ້ວງານກໍ ຄືວ່າເງິນບໍ່ເຕັມມື້ ວ່າງ່າຍຊະ ເພິ່ນເທົ່າແກ່ໄປຈ່າຍເຄິ່ງໜຶ່ງ ເພິ່ນກໍບໍ່ໄດ້ບໍ່ຫຼາຍເນາະ. ແມ່ນ. ແລ້ວກໍມື້ເຮັດມື້ບໍ່ເຮັດ ວ່າງ່າຍຊະ. ແລ້ວວັນນີ້ບໍ່ມີເງິນກິນເຂົ້າ. ໂອ້ ຕິ ແລ້ວຈັ່ງມາຢູ່ນຳລາວ ບໍ່ມີເງິນກິນເຂົ້າບໍ່ ເຫດຜົນເລີຍຈັ່ງໃດ? ລອງໃຈຢືມເງິນລາວ. ໂອ້ ລອງໃຈຢືມເງິນ ຈັກໝື່ນ ຈັກໝື່ນຢືມເງິນ? ບໍ່ຮອດໝື່ນ 500-600 ແຫຼະ. 500-600 ແລ້ວເພິ່ນໃຫ້ເທົ່າໃດ? ເພິ່ນໃຫ້ຊ່ຳເຮົາຢືມມາແລ້ວ 500-600. ໂອ້ ແລ້ວເຮັດຈັ່ງໃດ ແບບລາວໂທມາຂັດດອກບໍ່ ເອີຍ ຕ້ອງມາຫາຂ້ອຍນະ ເຈົ້າຢືມເງິນຂ້ອຍຊີ້ບໍ່? ບໍ່ ອັນນີ້ບ່າວຕົ້ນເວົ້າຫຍອກເດີພີ່ນ້ອງເດີ ບ່າວເຕໂພດເວົ້າຫຍອກ. ບໍ່ ແລະທີນີ້ກໍເຫັນຄວາມດີແບບວ່າ ໂຄວິດເນາະ ຕ້ອງໄດ້ສີດວັກຊີນ ເພິ່ນກໍອອກ ເຮົາອອກເງິນສີດເອງຊີ້ນະ. ໂອ້ ເຖົ້າແກ່ບໍ່ໄດ້ອອກຊ່ອຍໄດ້ຕອນນັ້ນ. ໂອ້ ຄືເຮົາອອກເງິນເອງ ເພິ່ນກໍອອກຊ່ອຍຊີ້ນະ. ກໍເຫັນຄວາມດີເພິ່ນຫຼາຍຢ່າງເນາະ ແບບເພິ່ນຕື້ ເພິ່ນແບບວ່າໄດ້ໃຈເນາະ ວ່າງ່າຍເນາະ. ແມ່ນ. ມັນຢູ່ໃກ້ແດ່ ກໍມານີ້ນະ ຢູ່ໃກ້ ຢອກເຊົ້າຢອກແລງຫັ້ນນະ. ໂອ້ ແບບວ່າ ແບບເວົ້າງ່າຍໆ ໃນສາຍຕາເຈົ້າຕອນທີ່ເຫັນລາວນີ້ ຊັງຂະໜາດ. ລາວເປັນຄົນແນວໃດ ຢາກຮູ້ກັນເດ້ ລາວເປັນຄົນແນວໃດ? ຈັກ ຕອນນັ້ນຫາບໍ່ໄດ້ສັງເກດ ແຕ່ວ່າຮູ້ແຕ່ວ່າບໍ່ມັກຊັງ. ໄປຮູ້ຕອນໃດທີ່ມັກລາວບາດນີ້? ເອົ້າ ຮູ້ເຫັນຄວາມດີຕອນຢືມເງິນແດ່ ແລ້ວກໍຕອນເພິ່ນແບບວ່າມີຫຍັງເພິ່ນກໍມາຝາກໃຫ້ກິນຫັ້ນນະ. ໂອ້ ເວົ້າງ່າຍໆ ກະຄວາມຮັກນີ້ເກີດຂຶ້ນຈາກເງິນ 600 ເດ້ ບ່າວວິນ. ເວົ້າແນວນັ້ນກໍບໍ່ແມ່ນ. ເອົ້າ ກໍເພິ່ນວ່າຕອນຢືມເງິນເທົ່າໃດ 600 ເນາະ ມັນເລີ່ມຈາກຕົງນັ້ນເດ້ ຈົນມາຮອດມື້ນີ້ ຈົນມີ ແມ່ນບໍ່ ພະຍານຮັກນຳກັນສອງຄົນ ເປັນນ້ອງເມສານີ້ເນາະ ພີ່ນ້ອງເນາະ. ຄືວ່າເຕໂພນນີ້ກໍແບບວ່າ ໂອ້ ລາວອາຍຸລາວ 42 ເນາະ ເມຍລາວ 20 ປີ ຫຼາຍຄູ່ຫຼາຍຄົນນີ້ກໍຊິອິດສາໄດ໋. ເວົ້າງ່າຍໆ ກັບຜູ້ສາວສ່ຳນ້ອຍເນາະ ອ້າຍເນາະ ບ້ານເຮົາເນາະ. ແມ່ນ ມີເມຍເດັກ. ສະບາຍດີອ້າຍ ສະບາຍດີ. ສະຫວັດດີຄັບ ສະຫວັດດີຄັບ FC ບ່າວເຕີຄົນ. ມື້ນີ້ມາບຸກເຖິງຫ້ອງໄດ໋ມື້ນີ້ໄດ໋. ແມ່ນໆ ມາຢ້ຽມມາຢາມ ແລ້ວກໍມາເບິ່ງລູກນ້ອຍເພິ່ນພີ່ນ້ອງ ມື້ນີ້ ມາເບິ່ງຫຼານສາວນ້ອຍ. ແມ່ນ ແລ້ວກໍບ່າວເຕີໂພນນີ້ມີເລື່ອງໜຶ່ງແບບວ່າຢາກຖາມເດີ. ຢາກຖາມນະ ແບບວ່ານີ້ແຫຼະ ເລື່ອງຂອງຄວາມຮັກນີ້ແຫຼະ ພະຍານຮັກເນາະ ກໍຜູ້ໜຶ່ງແລ້ວ. ແມ່ນໆໆ ເນາະ ໄດ້ຍິນອ້າຍເວົ້າ ໄດ້ຍິນຂ່າວວ່າ ນ້ອງມົນນີ້ອາຍຸ 20 ປີ ໄອ້ຕົ້ນນີ້ 42 ບໍ່? ແມ່ນໆ. ປາດ ຫ່າງກັນເທົ່າໃດອ້າຍ? 22 ປີ. 22 ປີ. ຫ່າງກັນ 22 ປີ. ແບບວ່າທົບເຄິ່ງເລີຍເນາະ. ເຄິ່ງໜຶ່ງ. ປາດ. ເກີນເຄິ່ງອີກ. ຂ້ອຍຢາກຮູ້ນະ ລາວໄປພໍ້ແນວໃດ ແລ້ວສາວມົນໄປຕົກຫຼຸມມັກແລ້ວ ລາວໄປເວົ້າແນວໃດນະ ຂ້ອຍຢາກຮູ້ນະ. ອັນນີ້ FC ຢາກຮູ້ນຳບໍ່ເນາະ ພີ່ນ້ອງເນາະ. ເອົາ ກໍໃຫ້ເມຍກ່ອນວ່າ ມັກບ່າວຕົ້ນຈັ່ງໃດເນາະ ໃຫ້ເມຍຕອບກ່ອນ ໄດ້ຊິບໍ່? ເຫັນຄວາມດີເພິ່ນຫັ້ນແຫຼະ. ໂອ້ ມັກດ້ວຍຄວາມດີ ຄວາມດີ ຄວາມດີ ຄວາມຈິດໃຈຄວາມດີເພິ່ນຫັ້ນແຫຼະ. ອັນ ເຮົາຖາມແດ່ ຖາມແດ່ ອັນແລກໆ ອັນລາວໄປຫາເຈົ້ານີ້ ລາວໄປຫາແບບວິທີໃດ? ເພິ່ນບໍ່ໄດ້ມາຫາ ເພິ່ນມາສົ່ງໝູຢູ່ ສົ່ງໝູ. ແມ່ນ ເພິ່ນມາສົ່ງໝູ ເພິ່ນຂາຍໝູ ເພິ່ນມາສົ່ງໝູຢູ່ຮ້ານ. ໂອ້ ເພິ່ນກໍເລີຍຫຍອກແຕ່ລະມື້ ແຕ່ລະມື້ຊີ້ນະ. ເວົ້າງ່າຍ ມາຫຍອກໄກ່ ມາຫຍອກໄກ່ນະ. ໂອ້ ເວົ້າງ່າຍໆກະ ແຊວກັນຫຼິ້ນຫັ້ນແຫຼະເນາະ. ບໍ່ ແຢບໆເບິ່ງ ແຢບໆເບິ່ງ ຄັນເວົ້າງ່າຍໆກະແບບວ່າ ຄັນໃສ່ເບັດໃສ່ເຫຍື່ອລອຍ ມັນຊິກັດບໍ່ປາໂຕນີ້ ປະມານ ຊິຕອດບໍ່ເນາະ ຊິຕອດບໍ່ ຕອດລະຫ້າວເລີຍນະ ເບິ່ງຊົງ. ກໍຄືເພິ່ນໄປສົ່ງໝູແລ້ວກໍຫຍອກ. ແມ່ນ. ໂອ້ ຫຍອກປະມານຈັກເດືອນ? ເກືອບປີໜຶ່ງນະ. ໂອ້ ເກືອບປີພຸ້ນນະ. ແມ່ນ. ໂອ້ ແລະເຮັດຈັ່ງໃດ ເພິ່ນຂໍເບີຖອກເບີໂທບໍ່ ຫຼືໃດໆ? ບໍ່ ເພິ່ນບໍ່ໄດ້ຂໍເລີຍ ຄືແບບວ່າ ມີເຟສກັນຢູ່ແລ້ວນະ ມີເຟສກັນຢູ່ແລ້ວ ແຕ່ວ່າຫຍອກເຊົ້າຫຍອກແລງຫັ້ນນະ. ມີເຟສກັນຢູ່ແລ້ວ. ໄອ້ຕົ້ນກໍເຮັດງານຢູ່ນີ້ບໍ່? ເຊົ່າຫ້ອງຢູ່ນີ້ບໍ່? ຢູ່ພຸ້ນເນາະ ຕອນນັ້ນເນາະ. ແມ່ນ. ໂອ້ ໄປທາງດ່ວນ ກຳລັງແບບມາຢູ່ນຳກັນ ກໍມາຍ້າຍໄປຢູ່ນີ້ ໂອ້ ໃກ້ໝ່ອງເຮັດງານນະ. ກໍຄືອ້າຍຫຍອກໆນີ້ປະມານປີໜຶ່ງ. ແມ່ນ. ແລະຈີບກັນເປັນຈິງເປັນຈັງນີ້ປະມານຈັກປີ? ແບບຄຸຍກັນຈິງຈັງແບບວ່າ ປະມານ 2-3 ເດືອນນີ້ແຫຼະ. 2-3 ເດືອນ ໄດ້ຜົນເລີຍແມ່ນບໍ່? ຄືວ່າຫຍອກກັນຢູ່ແລ້ວ ຫຍອກກັນເຊົ້າແລງຢູ່ແລ້ວຊີ້ນະ. ໂອ້ ຕອນເຊົ້າຕອນແລງກໍເຫັນໜ້າກັນຢູ່ແລ້ວ. ໂອ້ ຕອນເຊົ້າກໍໄປຫາ ຕອນແລງກໍໄປຫາ. ຄືແບບວ່າຕອນໄປສົ່ງໝູຕອນແລງ ຕອນເຊົ້າເນາະ ຕອນແລງກໍຄືແບກນ້ຳແຂງ. ໂອ້ ຄືອ້າຍແບບທຳງານຮັບຈັອບແບກນ້ຳແຂງນະຕອນນັ້ນ. ໂອ້ ກໍຄືວ່າ ເຫັນກັນຢູ່ແລ້ວເນາະ. ແມ່ນ ຄືແບບ ຄືແຖວນີ້ແບບ ຄືອ້າຍເປັນພີ່ໃຫຍ່ຄົນອື່ນນະ ຢູ່ແຖວນີ້ນະ. ໂອ້ ຄືເລື່ອງເຮັດວົງເຮັດບັດ ເລື່ອງໄປ ຕມ ກໍຄືອ້າຍນີ້ຕ້ອງນຳພາ. ໂອ້ ນ້ອງບໍ່ໃຫ້ຄຳແນະນຳພາໄປ ຫຍັງ ຄືມີຫຼາຍຄົນ ຄືບ່າວຈີ ບ່າວຫຼັງ ແມ່ນຫຍັງ ຄື ໂອ້ ຄືເຮົາເປັນຜູ້ນຳພາ ເປັນຜູ້ໃຫຍ່ນະ ເປັນອ້າຍໝູ່ ວ່າງ່າຍຊະ. ເປັນຫຼັກ ເວົ້າງ່າຍໆ ເປັນຫຼັກ ເປັນຫຼັກ. ບໍ່ວ່າແຕ່ເລື່ອງເຮັດວົງເຮັດບັດ ເລື່ອງສີດວັກຊີນໂຄວິດ ເຮົາກໍແບບ ໂອ້ ເຮົາເປັນພີ່ໃຫຍ່ຢູ່ນີ້ນະ ວ່າງ່າຍ ເຮົາມາຢູ່ນີ້ກ່ອນເພື່ອນ ເພິ່ນອາຍຸຫຼາຍກວ່າເພື່ອນ. ເພິ່ນນີ້ກໍພາໄປສີດໂຄວິດຄືກັນບໍ່? ໜ້າຈະພາໄປບໍ່ເນາະ ລືມເນາະ ພາໄປບໍ່? ຕອນພາໄປຫັ້ນບໍ່ ມາຢູ່ນຳກັນແລ້ວ. ໂອ້ ກໍຄຸຍກັນແບບວ່າຈິງຈັງ 3 ເດືອນ ແລ້ວກໍເຮັດຈັ່ງໃດຈຶ່ງຕັດສິນໃຈວ່າຊິເອົາຜູ້ນີ້ເປັນພໍ່ຂອງລູກ ແບບລາວເວົ້າຄຳໃດ? ເອົ້າ ຖາມຢາກຮູ້ຄືກັນເດ້ນີ້. ບໍ່ໄດ້ເວົ້າ ບໍ່ໄດ້ເວົ້າ ຄືແບບວ່າເບິ່ງຕອນໂຄວິດຫັ້ນເນາະ ແບບຂ້ອຍອັນມືເຮັດງານແດ່ ບໍ່ເຮັດແດ່ ສະຫຼັບເຮັດ ເຮັດງານກໍໄດ້ວັນລະ 150 ເພາະວ່າຊ່ວງໂຄວິດເດ້ ເຂົາ ໂອ້ ເປີດຂາຍກັບບ້ານ. ໂອ້ ເລີກງານກໍ ຄືວ່າເງິນບໍ່ເຕັມມື້ ວ່າງ່າຍຊະ. ເພິ່ນກໍແກ່ໄປຈ່າຍເຄິ່ງໜຶ່ງ ເພິ່ນກໍບໍ່ໄດ້ບໍ່ຫຼາຍເນາະ. ແມ່ນ. ແລ້ວກໍມື້ເຮັດມື້ບໍ່ເຮັດ ວ່າງ່າຍຊະ. ແລ້ວວັນນີ້ບໍ່ມີເງິນກິນເຂົ້າ. ໂອ້ ຕິ ແລ້ວຈັ່ງມາຢູ່ນຳລາວ ບໍ່ມີເງິນກິນເຂົ້າບໍ່ ເຫດຜົນເລື່ອງຈັ່ງໃດ? ລອງໃຈຢືມເງິນລາວ. ໂອ້ ລອງໃຈຢືມເງິນ ຈັກໝື່ນ ຈັກໝື່ນຢືມເງິນ? ບໍ່ຮອດໝື່ນ 500-600 ແຫຼະ. 500-600 ແລ້ວເພິ່ນໃຫ້ເທົ່າໃດ? ເພິ່ນໃຫ້ ໃຫ້ຊ່ຳເຮົາຢືມມາແລ້ວ 500-600. ໂອ້ ແລ້ວເຮັດຈັ່ງໃດ ແບບລາວໂທມາຂັດດອກບໍ່ ເອີຍ ຕ້ອງມາຫາຂ້ອຍນະ ເຈົ້າຢືມເງິນຂ້ອຍຊີ້ບໍ່? ບໍ່ ອັນນີ້ບ່າວຕົ້ນເວົ້າຫຍອກເດີພີ່ນ້ອງເດີ ບ່າວເຕໂພດເວົ້າຫຍອກ. ບໍ່ ແລະທີນີ້ກໍເຫັນມີຄວາມດີແບບວ່າ ໂຄວິດເນາະ ຕ້ອງໄດ້ສີດວັກຊີນ ເພິ່ນກໍອອກ ເຮົາອອກເງິນສີດເອງຊີ້ນະ. ໂອ້ ເຖົ້າແກ່ບໍ່ໄດ້ອອກຊ່ອຍໄດ້ຕອນນັ້ນ. ໂອ້ ຄືເຮົາອອກເງິນເອງ ເພິ່ນກໍອອກຊ່ອຍຊີ້ນະ. ກໍເຫັນຄວາມດີເພິ່ນຫຼາຍຢ່າງເນາະ ແບບເພິ່ນຕື້ ເພິ່ນແບບວ່າໄດ້ໃຈເນາະ ວ່າງ່າຍເນາະ. ແມ່ນ. ມັນຢູ່ໃກ້ແດ່ ກໍມານີ້ນະ ຢູ່ໃກ້ ຫຍອກເຊົ້າຫຍອກແລງຫັ້ນນະ. ໂອ້ ແບບວ່າ ແບບເວົ້າງ່າຍໆ ໃນສາຍຕາເຈົ້າຕອນທີ່ເຫັນລາວນີ້ ຊັງຂະໜາດ. ລາວເປັນຄົນແນວໃດ ຢາກຮູ້ກັນເດ້ ລາວເປັນຄົນແນວໃດ? ຈັກ ຕອນນັ້ນບໍ່ໄດ້ສັງເກດ ແຕ່ວ່າຮູ້ແຕ່ວ່າບໍ່ມັກຊັງ. ໄປຮູ້ຕອນໃດທີ່ມັກລາວບາດນີ້? ເອົ້າ ຮູ້ເຫັນຄວາມດີຕອນຢືມເງິນແດ່ ແລ້ວກໍຕອນເພິ່ນແບບວ່າມີຫຍັງເພິ່ນກໍມາຝາກໃຫ້ກິນຫັ້ນນະ. ໂອ້ ເວົ້າງ່າຍໆ ກະຄວາມຮັກນີ້ເກີດຂຶ້ນຈາກເງິນ 600 ເດ້ ບ່າວວິນ. ເວົ້າແນວນັ້ນກໍບໍ່ແມ່ນ. ເອົ້າ ກໍເພິ່ນວ່າຕອນຢືມເງິນເທົ່າໃດ 600 ເນາະ ມັນເລີ່ມຈາກຕົງນັ້ນເດ້ ຈົນມາຮອດມື້ນີ້ ຈົນມີ ແມ່ນບໍ່ ພະຍານາກນຳກັນສອງຄົນ ເປັນນ້ອງເມສານີ້ເນາະ ພີ່ນ້ອງເນາະ. ຄືບ່າວເຕໂພດນີ້ກໍແບບວ່າ ໂອ້ ລາວອາຍຸລາວ 42 ເນາະ ເມຍລາວ 20 ປີ. ຫຼາຍຄູ່ຫຼາຍຄົນນີ້ກໍຊິອິດສາໄດ໋. ເວົ້າງ່າຍໆ ກັບຜູ້ສາວສ່ຳນ້ອຍເນາະ ອ້າຍເນາະ ບ້ານເຮົາເນາະ. ແມ່ນ ມີເມຍເດັກນ້ອຍເດ້ ຄັນເວົ້າຂໍອະນຸຍາດນຳເນາະ. ມີເມຍເດັກນ້ອຍເດ້ນີ້. ກະ ໄວລຸ້ນບາງຄົນນີ້ອິດສາໄດ໋. ອິດສາ ໄດ໋. ເຮັດໄດ້ຈັ່ງໃດຫັ້ນນະ ລາວມີເຄັດລັບອີ່ຫຍັງ ອ້າຍຕົ້ນນີ້ນະ ແບບວ່າກໍຢາກຮູ້ໄດ໋ ຕົ້ນມີເຄັດລັບອີ່ຫຍັງ? ມັນກໍຄືວ່າຫັ້ນແຫຼະ ຖ້າວ່າເຮົາຢູ່ໃນຄວາມສະແຫວງ ຄວາມສະແຫວງຫານະ. ສະແຫວງຫາອີ່ຫຍັງຊິໄດ້ຈັ່ງຊັ້ນບໍ່? ແມ່ນ ສະແຫວງຫາຊິໄດ້ຈັ່ງຊັ້ນ. ຄືວ່າຜູ້ຍິງ ຄືອາຍຸນ້ອຍກະ ບ່າວຕົ້ນກໍບໍ່ໄດ້ມັກທຸກຄົນໃດ໋. ໂອ້. ຄືວ່າອາຍຸນ້ອຍແຕ່ວ່າບໍ່ຢາກສ້າງຢາກຫານີ້ ບ່າວຕົ້ນກໍບໍ່ມັກ. ໂອ້. ຄືແບບອາຍຸນ້ອຍ ຄືວ່າ ຢາກໄປທ່ຽວແຕ່ຫ້າງ ຢາກໄປກິນແຕ່ອາຫານຫຼູໆ ແລ້ວກໍໃສ່ ຢາກ ຢາກໄປກິນແຕ່ໄກ່ ແບບວ່າ KFC ເນາະ ຢາກຊື້ເສື້ອຜ້າແບບບໍ່ຄຳນຶງເຖິງວ່າເຮົາມາຈາກໃສຫັ້ນ. ໂອ້ ອັນນີ້ຄືບ່າວຕົ້ນກໍບໍ່ມັກ. ອອກໄຮໂຊຈັກໜ້ອຍກໍ ຄືເຂົາມີຢູ່ແບບຄົນອາຍຸນ້ອຍເຂົ້າມາຫາບ່າວຕົ້ນ ແຕ່ວ່າ ໂອ້ ນິໄສມັນໄປກັນບໍ່ໄດ້. ໂອ້ ກໍຄືແບບໃນມຸມມອງອ້າຍເປັນຜູ້ໃຫຍ່ແລ້ວເນາະ. ແມ່ນ. ວ່າອີ່ຫຍັງທີ່ມັນເກີນໂຕເຮົາ ມັນບໍ່ຈຳເປັນກັບຊີວິດເຮົາກໍ ຄືເຮົາມາແຕ່ໃສ ເຮົາຕ້ອງຮູ້ຈັກພໍ່ແມ່ເຮົາມາໃສ ພໍ່ແມ່ເຮົາພາກິນຫຍັງຢູ່ບ້ານຫັ້ນນະ. ເວົ້າງ່າຍໆກໍບໍ່ລືມກຳພືດເຈົ້າຂອງແຫຼະພີ່ນ້ອງ. ຄືເສື້ອຜ້າ ຄືເສື້ອຜ້າໂຕລະ 100 ເຮົາກໍໃສ່ໄດ້ຫຼູຫຼາແລ້ວ. ແມ່ນໆ ຄືຕັ້ງແຕ່ເຮົາຍັງນ້ອຍ ເຮົາບໍ່ມີເສື້ອຜ້າໃສ່ຊ້ຳ. ຄືເສື້ອຜ້າຢູ່ໃນປະເທດໄທ ມືສອງ 40 ບາດຍັງງາມຢູ່ເລີຍ. ແຕ່ພົນໃສ່ໂຕ 60 ບາດ. ຄືບ່າວຕົ້ນກໍໃສ່ເສື້ອຜ້າເຂົ້າໄຮ່ນຳນີ້ນະ. ແມ່ນ ຄືແບບເມຍມາຢູ່ນຳທຸກມື້ນີ້ ຖາມວ່າເຄີຍຊື້ເສື້ອຜ້າໃຫ້ເມຍໂຕລະ 500 ຍັງບໍ່ເຄີຍ ຍັງບໍ່ເຄີຍ. ແພງສຸດກໍຄືຊື້ກາງເກງໃຫ້ເມຍໂຕໜຶ່ງ 299 ບາດ. ໂອ້ ແພງສຸດ. ຄັນເບສິກນີ້ຄື 199 ນີ້ຄືມາດຕະຖານແມ່ນບໍ່? ແມ່ນ. ບາງເທື່ອກໍໂຕລະ 50 ບາດ 60 ບາດນະ ເມຍກໍຊື້ເສື້ອຜ້າມືສອງໃສ່. ໂອ້ ກໍຄື ຖ້າວ່າແນວອື່ນໆ ຄືວ່າເຮົາຊື້ແບບວ່າ ຊື້ແນວມັນຂາຍໄດ້ອະ. ໂອ້ ຊື້ໄປນະ ຄືເປັນທອງເປັນຫຍັງນະ ຊື້ໄປນະ. ໂອ້ ເວົ້າງ່າຍໆ ຄືໄອ້ຕົ້ນນີ້ແບບ ເຫັນນ້ອງມົນນີ້ແບບວ່າ ນິໄສແບບມັກເກັບກຳເງິນຈັ່ງຊີ້. ແມ່ນ ມັກປະຢັດ ມັກແບບວ່າບໍ່ຟຸມເຟືອຍ ແບບບໍ່ຄືແບບໄວລຸ້ນ ໄວລຸ້ນທົ່ວໄປ ເວົ້າງ່າຍໆ ນິໄສແບບ ຜູ້ໃຫຍ່ ນິໄສແບບບໍ່ຕິດໝູ່. ບໍ່ຕິດໝູ່ ບໍ່ຕິດໂທລະສັບ. ໂອ້ ແຕ່ວ່າບໍ່ໄດ້ລັງກຽດໝູ່ ເຂົ້າໃຈບໍ່? ບໍ່ໄດ້ໃຈແຄບ. ຄືພີ່ຄືນ້ອງມາກະ ໄປໄດ້ໝົດ ຄືພີ່ຄືນ້ອງມາກະຕ້ອນຮັບ. ໂອ້ ຈັ່ງຊັ້ນ ຄືທັງພີ່ນ້ອງທັງຜົວມາກະຄືຕ້ອນຮັບ. ໂດຍ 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 ແຕ່ວ່າບໍ່ຕິດເພື່ອນ ບໍ່ຕິດສັງຄົມ ບໍ່ຕິດສັງຄົມ ເວົ້າງ່າຍໆກໍ ແມ່ນ ບໍ່ແລ່ນນຳສັງຄົມ. ແມ່ນ ກໍຄືຂ້ອຍພໍໃຈໃນສິ່ງທີ່ຂ້ອຍມີ ແລ້ວກໍ ແມ່ນ ແບບເປັນຄົນທີ່ຄິດເພື່ອອະນາຄົດ. ແມ່ນ ວ່າຈັ່ງໃດ ເປັນຄົນທີ່ມອງອະນາຄົດ ຫຼືວ່າເປັນຄົນເຄີຍລຳບາກມາກ່ອນບໍ່ ຫຼືວ່າຈັ່ງໃດ? ອາດຈະເຄີຍລຳບາກມາກ່ອນ. ຄອບຄົວທາງນີ້ນີ້ລຳບາກປານໃດ ອ້າຍຮູ້ບໍ່? ລຳບາກສຸດ ສຸດເລີຍບໍ່? ສຸດໆ. ໂອ້ ຄືແບບວ່າ ອ້າຍກໍວ່າຄອບຄົວອ້າຍລຳບາກແລ້ວ ແຕ່ວ່າທຸກວັນນີ້ກໍຄືໄຄແນ່. ໂອ້ ແຕ່ວ່າຄອບຄົວທາງນ້ອງມົນກໍຄືເຂົາລຳບາກ ລຳບາກ ແຕ່ວ່າເຂົາອີ່ຫຍັງ ລືມຕາອ້າປາກໄດ້ ຕາມຫຼັງເຮົາອີກ. ໂອ້. ມີພີ່ນ້ອງຈັກຄົນ ຖາມແດ່ນ້ອງມົນ? ມີລວມທັງໝົດເກົ້າຄົນ. ເກົ້າຄົນຢູ່ສົມບູນເບິດ? ສົມບູນເບິດ. ແມ່ນ. ປ້າ ແລ້ວພໍ່ແມ່ລ້ຽງລູກເກົ້າຄົນນີ້ນະ. ແມ່ນ. ແລ້ວເຂົ້າຊິພໍກິນບໍ່ ແຕ່ສະໄໝກ່ອນ? ບໍ່ພໍ ບໍ່ພໍບໍ່? ບໍ່ພໍ ເຮັດໄດ້ບໍ່ ເຮັດໄດ້ນີ້ ບໍ່ພໍ ແລ້ວກໍໄປຫາໜໍ່ໄມ້ໄປແລກເຂົ້າ. ໂອ້ ຢູ່ບ້ານໃດ? ໄປແລກເຂົ້າ. ຢູ່ບ້ານໃດນີ້? ທ່າແຂກ. ຢູ່ທ່າແຂກ. ຕ້ອງຫາໜໍ່ໄມ້ ຍາມນີ້ເນາະ ຝົນຕົກກໍຕ້ອງໄປຫາ ແມ່ນ ຂຸດໜໍ່ໄມ້ມາແລກເຂົ້າໃສ່ກະສອບແບກເນາະ. ແມ່ນ. ໝູ່ໃຫ້ເທົ່າໃດກໍເອົາແລ້ວເນາະ ແບບ ແມ່ນ ບໍ່ມີສິດແບບຕໍ່ລອງເນາະ ເຮົາບໍ່ໄດ້ໄປຂາຍ ຂໍ ບໍ່ໄດ້ໄປຊື້ ວ່າມີໄປປ່ຽນກໍດີເດ້ ແຕ່ພູດເຖິງວ່າມັນກໍ ຄົນທີ່ໃຫ້ເຂົາກໍຢາກໃຫ້ແດ່ ດີກວ່າເຮົາຖືຖ້ວຍໄປຂໍໜ້ອຍເນາະ. ເຂົາກໍຍັງຊິສົງສານເຮົານະ. ແມ່ນ. ເຂົາຮູ້ວ່າຈົນນະ ຈົນແຕ່ຢາກຫານະ. ສັງຄົມຍອມຮັບໄດ໋ ຈົນ ແຕ່ວ່າຄຸນດີ້ນລົນຢູ່ ຄຸນຢາກພົ້ນຄວາມຈົນ. ໂອ້ ອັນນີ້ສັງຄົມຍອມຮັບ. ໂອ້ ໂອ້ ຖ້າຄຸນຈົນ ແລະຄຸນໄມ່ທຳອະໄລເລີຍ ໂອ້ ສັງຄົມບໍ່ຍອມຮັບ. ໂອ້ ໂອ້ ມີເລື່ອງໜຶ່ງເດ້ ບ່າວຕົ້ນຢາກຖາມ ໄອ້ຕົ້ນນີ້ຢາກຖາມໄດ້ຢູ່ບໍ່ເນາະ? ຂໍອະນຸຍາດຖາມໄດ້ ຖ້າຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ຕ້ອງຕອບເນາະ. ໄອ້ຕົ້ນນີ້ເຄີຍມີຄອບຄົວມາແລ້ວບໍ່ ຫຼືວ່າບໍ່ເຄີຍມີ? ກ່ອນຊິມາພົບນ້ອງ ເຄີຍມີບໍ່? ໂອ້ ເຄີຍມີແລ້ວ ເຄີຍມີແລ້ວ. ແລ້ວກໍເລີກກັບຄົນເກົ່ານີ້ຈັກປີຈັ່ງມາໄດ້ເພິ່ນນີ້? 5 ປີ. ໂອ້ 5 ປີ. ແມ່ນ. ບັດນີ້ລົດມີເມຍເດັກນ້ອຍຊ້ຳເນາະ. ບາ ແມ່ນ ຈັກໃດເນາະ ແບບວ່າເຍີະຂະໜາດໃດ ມຸມມອງຂອງ ໄວລຸ້ນຜູ້ບ່າວຂຶ້ນໃໝ່ນີ້ຖືວ່າສູ້ບໍ່ໄດ້. ອິດສາເດ້ ອິດສາໄອ້ຕົ້ນເດ້ ນີ້ເວົ້າຄວາມຈິງເດ້ ໄວລຸ້ນຂຶ້ນໃໝ່ ຫຼືວ່າສ່ຳນ້ອຍນີ້ ແມ່ນ ຄືເສຍລາວໃດ ຄືວ່າ ບ່າວຕົ້ນເລີກກັບຄົນເກົ່າເນາະ ບ່າວຕົ້ນເລີກກັບຄົນເກົ່າ ບ່າວຕົ້ນຕ້ອງຄິດວ່າ ບ່າວຕົ້ນຕ້ອງຫາອາຍຸນ້ອຍກວ່ານີ້. ໂອ້ ເປັນຫຍັງເຫດຜົນເຖິງຢາກຫາອາຍຸນ້ອຍກວ່ານີ້? ເອົາເຫດຜົນ. ຄືບ່າວຕົ້ນນະ ຄືເລີກກັນໄປນະ ເຮົາບໍ່ຈຳເປັນຕ້ອງໄປດ່າ ຫຼືໄປແບບຕາມຕື້ເຂົາດອກ ໄປແບບ ອີ່ຫຍັງວະ ຄືຊິວ່າຈັ່ງໃດ ໄປແບບວ່າອິດສາເຂົາ ຫຼືວ່າອີ່ຫຍັງເຂົາຫັ້ນນະ. ຄືຄວາມສຸກທີ່ແທ້ຈິງຂອງເຮົານະ ຄືແບບ ຄືວ່າຊີວິດບ່າວຕົ້ນນະ ເຮົາຕ້ອງຫາແບບວ່າຄົນທີ່ອາຍຸນ້ອຍກວ່າເຂົາ ແລະກໍຕ້ອງດີກວ່າເຂົາ. ດຽວໆ ມີຄຳຖາມໜຶ່ງອ້າຍ ເປັນຫຍັງຕ້ອງຫາຄົນທີ່ອາຍຸນ້ອຍກວ່າ ໃນຄວາມຄິດອ້າຍ ມັນມີຂໍ້ດີຂໍ້ເສຍຈັ່ງໃດທີ່ອ້າຍຄືມັກ? ຄືວ່າທີ່ຜ່ານມາເຮົາໄດ້ແບບນີ້ ແລະທີ່ຕາມຫຼັງອີກບາດນີ້ເນາະ ຄືທີ່ຜ່ານມາເຮົາໄດ້ແບບນີ້ ໂອ້ ແລະເຮົາຫາໃໝ່ ເຮົາຕ້ອງໃຫ້ມັນດີກວ່າເກົ່າ. ໂອ້ ດີສຳລັບເຮົານະ ແຕ່ສຳລັບຄົນອື່ນບໍ່ຮູ້ ບໍ່ຮູ້ ແຕ່ດີສຳລັບເຮົາອະ. ກໍຄືແບບວ່າ ຖ້າມີຄົນໃໝ່ກໍໃຫ້ດີກວ່າເກົ່າ. ຄືກັນກັບແບບວ່າ ເຮົາອົກຫັກ ຫຼືວ່າເຮົາເລີກລາກັບແຟນເຮົາແຫຼະ ໂອ້ ໄປກິນເຫຼົ້າຫັ້ນລະ. ໂອ້ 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 ແຕ່ແຟນເກົ່າເຮົາຊິແນມເຫັນ ແນມເຮົາແບບໃດວ່າ ເຮົາໄປກິນເຫຼົ້າກັບເຮົາຫາເງິນໄດ້ຫຼາຍໆ. ໂອ້ ຄືວ່າຊີວິດເຮົາດີຂຶ້ນກວ່າເກົ່າ ໂຕໃດແບບວ່າ ການແກ້ແຄ້ນແຟນເກົ່າທີ່ດີທີ່ສຸດ. ໂອ້ ເຈັບເດ້ຄຳ ກິນເຫຼົ້າກັບຫາເງິນໄດ້ຫຼາຍໆ. ເຈັບ ເຈັບ ລາວເວົ້າເຈັບເດ້. ເຄີຍໃຊ້ບໍ່ເຈົ້າ? ໂອ້ ເວົ້າງ່າຍໆ ແບບໃນຄວາມຄິດຂອງບ່າວເຕພົນນະ ຜິດຫຼືຖືກບໍ່ຮູ້ນະ ເຮັດໃຫ້ເຈົ້າເສຍດາຍໂຕຂ້ອຍຫັ້ນນະ. ແມ່ນ. ຕົວຕົນຂອງຂ້ອຍນະ ມັນມີອີ່ຫຍັງຂ້າງໃນທີ່ມັນຍັງ ມື້ໜ້າມັນອາດຈະດີກວ່າຈັ່ງຊິຢູ່ກັບເຈົ້າ ເຈົ້າຈະເຫັນນະ. ຄືແບບວ່າ ສົມມຸດວ່າຖ້າເຮົາໄປດື່ມເຫຼົ້າ ຖ້າເຮົາເປັນຄົນເສຍຄົນໄປເລີຍ ງານການບໍ່ເຮັດ ເງິນຄຳບໍ່ມີເກັບເນາະ ເຂົາເສຍດາຍໃນໃຈ ດີແລ້ວທີ່ກູອອກມາຈາກຊີວິດມຶງ. ໂອ້ ແຕ່ຖ້າເປັນໄອ້ຕົ້ນຊຸມື້ນີ້ນະ ຄົນຮູ້ຈັກເນາະ ມີໜ້າມີຕາໃນສັງຄົມໂຊຊຽວ FC ກໍຮັກແພງ ຫຸ້ມຫໍ່ລາວໄປຊີ້ ຖ້າແຟນເກົ່າໄປເຫັນຄລິບນີ້ນະ ຂໍອະນຸຍາດເນາະ ເອີ່ຍເຖິງໜ້ອຍເນາະ ບໍ່ໄດ້ ນ້ອງບໍ່ຮູ້ຈັກຊື່ເພິ່ນດອກ ອາດຈະຄິດໄດ້ບ່າວວິນວ່າ ໂອ້ ບໍ່ໜ້າ ມື້ນັ້ນບໍ່ໜ້າຕັດສິນໃຈຈັ່ງຊີ້ເລີຍຫັ້ນນະ. ຖ້າວ່າເຂົາຄິດບໍ່ ຫຼືບໍ່ຄິດ ກໍເຮົາກໍບໍ່ວ່າເຂົານະ ແຕ່ເຮົາໄມ່ຊ້ຳເຕີມຕົວເອງ ຄືເຮົາຕ້ອງເຮັດໃຫ້ຊີວິດເຮົາດີທີ່ສຸດ ໂອ້ ດີທີ່ສຸດ ເຮົາຕ້ອງເຮັດໃຫ້ຊີວິດເຮົາມີຄວາມສຸກທີ່ສຸດ. ໂອ້ ເຮົາຊິເຮັດໃຫ້ຄົນທີ່ມາຢູ່ຂ້າງໆເຮົາມີຄວາມສຸກທີ່ສຸດ. ໂອ້ ກໍຄືຊິ ຄົນນີ້ເວົ້າງ່າຍໆ ກໍຄືແບບຊິເຮັດດີກັບເພິ່ນສຸດໆ ແລ້ວກໍຊິທຳໃຫ້ຊີວິດເພິ່ນນີ້ດີ. ແມ່ນ. ເທົ່າທີ່ເຮັດໄດ້ເນາະ. ເທົ່າທີ່ເຮົາ ແມ່ນ ຜູ້ຊາຍຄົນໜຶ່ງເຮັດໄດ້ເນາະ. ແມ່ນ. ນີ້ແຫຼະພີ່ນ້ອງ ບ່າວເຕພົນແບບຂ້ອງໃຈເດ້ ແບບວ່າຄັ້ງແລກເລີຍ ມາເຫັນ ທີ່ມາເຫັນແຟນເພິ່ນ ແລ້ວກໍມາຮັບຂວັນຫຼານພີ່ນ້ອງ. ມື້ນີ້ກໍຄົນອື່ນເຂົາມາເບິດແລ້ວລະ ແຕ່ບ່າວເຕພົນນັ້ນບໍ່ມີເວລາ ກໍມານຳຫຼັງໝູ່ພີ່ນ້ອງ. ກໍຢາກຖາມເພິ່ນນະ ຕັ້ງໃຈຢາກຖາມເລີຍແຫຼະວ່າ ລາວມີເຄັດລັບອີ່ຫຍັງ ຄືວ່າເນາະ ອາຍຸຕັ້ງບັດ ຂ້ອຍກໍເຫັນ ຫ່າງກັນ 20 ກວ່າປີ. ເຫັນແຕ່ເຈົ້າເວົ້າໃຫ້ຟັງ ຂ້ອຍກໍບໍ່ເຊື່ອ. ມັນແມ່ນເລື່ອງຈິງບໍ່ຫັ້ນນະ? 20 ກວ່າປີ 20 ກວ່າກັບເທົ່າໃດ ປະມານ 14 ກຸມພາບໍ່? ຄັນ 12 ກຸມພາ. ຄັນຊິວ່າຈັ່ງຊີ້ ໄອ້ຕົ້ນ ຄັນຊິວ່າໄອ້ຕົ້ນນີ້ລວຍ ເປັນອາເຊຍ ມີເງິນກໍບໍ່ແມ່ນເນາະ. ບໍ່ແມ່ນ. ເວົ້າງ່າຍໆ ກໍມັກດ້ວຍຄວາມແບບຫົວໃຈ ມັກຈາກຂ້າງໃນນະ. ດ້ວຍສາຍແໜ້ນ ດ້ວຍຄວາມດີ. ຮັກດ້ວຍຄວາມດີ. ແມ່ນ. ຄືຄວາມດີຂອງໄອ້ຕົ້ນນີ້ຊື້ໃຈເຈົ້າໄດ້ວ່າຊັ້ນເຖາະ. ແມ່ນ. ໂອ້ ພີ່ນ້ອງເອີຍ ແບບວ່າ ເຂົາເອີ້ນວ່າຈັ່ງໃດນະ ຫົວໃຈຫຼໍ່ນະອ້າຍ. ຄົນຫົວໃຈຫຼໍ່ ເຖິງໜ້າຕາອາດຈະບໍ່ປານໃດ ແຕ່ວ່າໃຈຂ້ອຍນີ້ ຂ້ອຍຜູ້ໜຶ່ງຫັ້ນນະ ແຕ່ວ່າສຸດທ້າຍກໍຕ້ອງພ່າຍແພ້ກັບຄວາມດີ. ມີຫຼາຍໆຄົນເນາະ ແບບວ່າທັກມາວ່າ ເຈົ້າມີສະເໜ່ບໍ່ອ້າຍ? ໂອ້ ມີຫຼາຍຄົນໄດ້ຂໍໄດ້ຕິແນວນັ້ນ. ຂໍສະເໜ່ເລີຍບໍ່? ຈັກກໍມີເລີຍບໍ່ຈັກ. ບໍ່ ອ້າຍວ່າບໍ່ມີດອກ ຄົນເຮົາ ມີກໍແບ່ງໃຫ້ນະ. ຄົນເຮົາຫັ້ນ ເຖິງວ່າເຮົາຈົນກໍຄືວ່າແຫຼະ ເຮົາຕ້ອງຂະຫຍັນນະ. ໂອ້ ເຮົາຕ້ອງຂະຫຍັນ. ຄວາມພະຍາຍາມໄມ່ເຄີຍທຳຮ້າຍໃຄ ຄືເພິ່ນວ່າເນາະ. ແມ່ນ ເຮົາຕ້ອງຂະຫຍັນ ເຮົາຕ້ອງຮູ້ຈັກທຳມາຫາກິນ. ໂດຍ ໂດຍ ຜູ້ຍິງແບບເຂົາກັບ ເຂົາຢາກສ້າງອະນາຄົດເນາະ ເຂົາຊິຝາກຊີວິດໄວ້ກັບເຮົາ ເຂົາກໍຊິເບິ່ງວ່າ ຜູ້ຊາຍຜູ້ນີ້ຂະຫຍັນແທ້ ຜູ້ຊາຍ ຊິລ້ຽງເຮົາໄດ້ບໍ່ເນາະ ສາມາດລ້ຽງເຮົາໄດ້ໄດ໋ນີ້. ແນວນັ້ນ. ແມ່ນຢູ່ວ່າມື້ນີ້ເຮົາທຸກເນາະ ແຕ່ເຮົາຂະຫຍັນ ເຮົາອົດທົນ ເຮົາເຮັດ ແມ່ນ ເຮົາບໍ່ຍອມຢູ່ຊື່ໆ. ແມ່ນ. ເຕີບໂຕໄດ້. ນັ້ນແຫຼະຄືສະເໜ່. ໜຶ່ງເລີຍຄືບໍ່ແມ່ນວ່າເວົ້າຊື່ໆແລ້ວນອນເວັນເນາະ ອັນນີ້ ແມ່ນ. ເວົ້າແລ້ວລົງມືເຮັດອີ່ຫຼີ ສ້າງອີ່ຫຼີ ແມ່ນ ທຳໃຫ້ເຫັນຈິງໆວ່ານີ້ ຂ້ອຍເວົ້າຂ້ອຍເຮັດນະ ຂ້ອຍຈິງຈັງນະ ປະມານນີ້ເນາະອ້າຍເນາະ. ແມ່ນ. ກໍຄືແບບວ່າ ໂອ້ ຜູ້ສາວກໍຊິອິດສາເມຍເຈົ້າໄປຈັກ. ແຕ່ວ່າສຳລັບບາງຄົນກໍຄືວ່າ ຄົນມີເງິນກໍຊິໄດ້ເມຍງາມ. ອັນນີ້ໄອ້ຕົ້ນຖາມວ່າມີບໍ່? ບໍ່ ໄອ້ຕົ້ນບໍ່ມີ ບໍ່ມີເງິນ. ໄອ້ຕົ້ນກໍບໍ່ໄດ້ ແຕ່ສ່ວນມາກຄົນມີເງິນຈະມີເມຍສວຍ. ແມ່ນ ຂີ້ຮ້າຍກໍມີເມຍງາມເດ້. ແນ່ນອນ. ເປັນອາເຊຍເຮຍທອງເສັ້ນໃຫຍ່ເນາະ ກໍສາມາດມີເມຍເດັກໄດ້ ຖ້າເຮົາມີເງິນ. ແຕ່ຖາມວ່າ ອັນນີ້ຄືສະເໜ່ທີ່ແທ້ຈິງ. ແຕ່ຖາມວ່າຄົນທີ່ຢູ່ນຳນີ້ ເຂົາມັກດ້ວຍຫົວໃຈ ຫຼືເຂົາມັກເງິນບັດນີ້? ເຂົາກໍມັກດ້ວຍຄວາມສະບາຍ. ຄວາມສະບາຍ. ເອົາ ຖ້າສົມມຸດວ່າມື້ໜຶ່ງຜູ້ຊາຍຄົນນັ້ນເບິດແຫຼະ ວັດຖຸສິ່ງຂອງເງິນຄຳບໍ່ມີແລ້ວ ເຂົາຊິຢູ່ບໍ່? ເອົາ ຢູ່ສ່ວນໜ້ອຍ. ບໍ່ ກໍເຫັນຢູ່ແມ່ນບໍ່? ຢູ່ໜ້ອຍ ແຕ່ວ່າຊິໄປນີ້ຫຼາຍ. ຊິໄປນີ້ຫຼາຍກວ່າເນາະ. ແມ່ນ. ສົມມຸດ 100% ນີ້ກໍຍັງເຫຼືອຢູ່ປະມານ 30 ຮອດບໍ່? ບໍ່ຮອດ. 100% ເຫຼືອບໍ່ຮອດ 30 ຊ້ຳ. ຄັນວ່າເຮົາບໍ່ມີຫຍັງເລີຍເດ້ ເຮົາບໍ່ມີຫຍັງ ກໍຄືແບບໃຫ້ເມຍຫາກິນເອງຫັ້ນນະ. ໂອ້ ໄປໂລດນະ ຢູ່ສ່ວນໜ້ອຍ. ດຽວຄຳຖາມສຸດທ້າຍນ້ອງຖາມ ຢູ່ກັນມາຈັກປີແລ້ວກັບເພິ່ນນີ້? ແຕ່ງງານປີ 2022. ໂອ້ ແຕ່ງຮຽບຮ້ອຍເນາະ. ແຕ່ງແລ້ວແຫຼະ. ແຕ່ງຮຽບຮ້ອຍ. ຫາກິນຫວັງແຕ່ງກັນເລີຍແມ່ນບໍ່? ແມ່ນ ຄືບໍ່ຕົ້ນແຕ່ງເອງ. ແຕ່ງງານ ຫາເງິນເອງ ແຕ່ງເອງ. ຫາເງິນນຳກັນແລ້ວແຕ່ງເອງ. ໂອ້ ຖາມແດ່ ໄດ້ຈັກແສນບາດໄດ້ບໍ່? ຄືວ່າ ຄືບໍ່ຕົ້ນນີ້ຊື້ລົດຕອກໆບ້ານເຮົາໃຫ້ແມ່ເຖົ້າ. ໂອ້ ຄັນຫຼາຍໝື່ນບາດເດ້. ປະມານແປດເກົ້າໝື່ນ. ພຸ້ນ. ແບບອີແຕນນີ້ບໍ່? ໂອ້. ຄືບໍ່ຕົ້ນບໍ່ໄດ້ແບບວ່າເອົາຄ່າສິນສອດໃຫ້ແມ່ເຖົ້ານະ. ໂອ້ ຄືຊື້ລົດຕອກໆໃຫ້ແມ່ເຖົ້າປະມານ 90,000 ກວ່າ. ໂອ້ ແລ້ວກໍເມືອແບບວ່າເມືອຈັດງານແຕ່ເຮົາເອງ ຄືແມ່ເຖົ້າບໍ່ໄດ້ຮຽກຮ້ອງວ່າເງິນຄຳເທົ່ານັ້ນເທົ່ານີ້. ໂອ້ ກໍຄືໄປສົມມາເພິ່ນ. ແມ່ນ. ໄປສູ່ຂໍໃຫ້ຖືກຕ້ອງ ໃຫ້ເອື້ອຍນ້ອງຮັບຮູ້ນຳ. ແມ່ນ. ວ່າ ຄືໄປຂໍ ບໍ່ໄດ້ໄປຂໍເອື້ອຍນ້ອງ ທາງບ່າວຕົ້ນກໍບໍ່ໄດ້ໄປຈັກຄົນ ຄືບ່າວຕົ້ນແຕ່ງຄົນດຽວ. ໂດຍ ໂດຍ. ເອື້ອຍນ້ອງບໍ່ໄດ້ໄປສໍ້ເລີຍ ເອື້ອຍນ້ອງແບບວ່າ ອ້າຍເອື້ອຍ ບ່າວຕົ້ນຄືບໍ່ໄດ້ບອກ ບໍ່ຢາກໃຫ້ເພິ່ນແບບວ່າໄປງານເຮົາຫັ້ນນະ ຄືວ່າມັນກໍໄກກັນແດ່ບ້ານນະ ຄືບ່າວຕົ້ນແບບວ່າບໍ່ຢາກສໍ້ກັບພີ່ນ້ອງ. ໂອ້ ບໍ່ແມ່ນວ່າຊັງພີ່ນ້ອງນະ ຄືບໍ່ຢາກໃຫ້ພີ່ນ້ອງສໍ້. ນີ້ຄືອາຈານຂອງບ່າວເຕພົນເດ້ພີ່ນ້ອງເອີຍ ອາຈານທີ່ທຳໃຫ້ບ່າວເຕພົນມີມື້ນີ້ແຫຼະ ມື້ນີ້ມາຮອດຫ້ອງນະ. ແມ່ນໆ ຮູ້ຈັກກັນມານີ້ເກືອບປີຍັງອ້າຍ ປີກວ່າເນາະອ້າຍເນາະ. ປີກວ່າແລ້ວ ປີກວ່າແລ້ວ. ຖາມໄປຖາມມາກໍຮູ້ຈັກກັນ ແລ້ວກໍມາຫາກັນບາດນີ້ພີ່ນ້ອງເອີຍ. ຄັນບໍ່ມີເພິ່ນກໍບໍ່ມີບ່າວເຕພົນໃນມື້ນີ້ເດ້ເນາະ. ນ້ອງກໍຊິຖາມເພິ່ນນີ້ແຫຼະອ້າຍນະ ແບບວ່ານ້ອງກໍຢາກຮູ້ວ່າ ໂອ້ ປານນັ້ນອີ່ຫຼີບໍ່ ເຫັນແຕ່ເຂົາວ່າອ້າຍຕົ້ນນີ້ມີເມຍເດັກນ້ອຍ ເຂົາວ່າ ເວົ້າພາສາບ້ານເຮົາໄດ໋ນີ້ ເວົ້າພາສາຊາວບ້ານ ມີເມຍເດັກນ້ອຍ ກໍຊິຄືບ່າວວິນວ່າແລ້ວ ມັນມີສະເໜ່ໄປຈັກເນາະ. ບໍ່ແມ່ນ ບໍ່ມີສະເໜ່ດອກ. ສະເໜ່ ສະເໜ່ຄວາມດີ. ຄືສຳລັບໄວລຸ້ນນະ ຖ້າວ່າຢາກໄດ້ມີເມຍນ້ອຍກໍຄືຕັ້ງໃຈຫາເງິນນະ ເງິນໄດ້ຫຼາຍ. ຊຸມເຈົ້າສັງເກດເຫັນບໍ່ວ່າ ຄືວ່າເນັດໄອດອລ ຫຼືວ່າຄົນລວຍນະ ເຂົາຊິມີເມຍເດັກນ້ອຍ ມີເມຍສາວ. ໂອ້ ແມ່ນໆໆ ແລ້ວກໍງາມໆພ້ອມເດ້. ແມ່ນ ເພາະວ່າເຂົາມີດີໃນຕົວເນາະ ເນາະ. ແນ່ນອນຢູ່ແລ້ວ ແນ່ນອນຢູ່ແລ້ວ. ໂອ້ ຂອບອົກຂອບໃຈອ້າຍຕົ້ນ ແລ້ວກໍນ້ອງມົນເນາະ ພີ່ນ້ອງເນາະ ທີ່ມາໃນຊ່ອງບ່າວເຕພົນແຫຼະພີ່ນ້ອງ. ບ່າວເຕພົນກໍຂ້ອງໃຈ ແລ້ວກໍຢາກຖ່າຍຄລິບນີ້ FC ອາດຈະແບບວ່າບໍ່ເຄີຍມີຄົນມາຖາມອ້າຍແບບຊີ້ບໍ່? ຍັງ ຍັງບໍ່ມີແຕ່ລະຊ່ອງເນາະ. ຄັ້ງແລກ ຄັ້ງແລກເລີຍ. ໂອ້ ດີໃຈ ດີໃຈພີ່ນ້ອງ. ໂອ້ ຂອບໃຈຫຼາຍໆອ້າຍ ສະບາຍດີພີ່ນ້ອງ. ສະບາຍດີຄັບ.